ຮົາຈະມາພົບກັບ MRUL 16 ນ້ອງລັກກີ້ ເລີ່ມ. ປ່ຽນໜ້າແດ່ ປ່ຽນສີໜ້າແດ່. ນີ້ ເຮັດໃຫ້ຕື່ນເຕັ້ນຕື່ມໜ້ອຍໜຶ່ງ. ເຕັມທີ່ເລີຍ ສູ້ເລີຍ. ເຊັກ ດຸດັນ ເອີຍ ໃຈດີເວີຍ. ອີກສອງໃບສຸດທ້າຍ. ເບັ່ງພະລັງມັນອອກມາ ເບັ່ງພະລັງອອກມາ. ສຸດທ້າຍ ໃບສຸດທ້າຍເດີ ເອົາມາ. ນີ້ ນີ້. ສະບາຍດີຄະນະກຳມະການທຸກໆຄົນເນາະ. ນ້ອງມີຊື່ວ່າ ທ້າວລັກກີ້ ພິຈິດ ອາຍຸ 26 ປີ. ຄວາມສູງແມ່ນ 175 ຊັງຕີແມັດ, ນ້ຳໜັກແມ່ນ 65 ກິໂລ. ລະດັບການສຶກສາແມ່ນຈົບປະລິນຍາຕີ ຄະນະຊັບພະຍາກອນນ້ຳ ພາກວິຊາຊົນລະປະທານ. ອາຊີບຂອງນ້ອງເນາະ ແມ່ນເຮັດທຸລະກິດຊ່ວຍຄອບຄົວ ທາງດ້ານກ່ຽວກັບລົດບັນທຸກ ແລະ ໄດ້ເຮັດດິນຈັດສັນຂາຍ ແລະ ຄວາມສາມາດຂອງນ້ອງນະ ສາມາດຂັບລົດໜັກໄດ້ ບໍ່ວ່າຈະເປັນລົດຈົກ, ລົດໄຖ, ລົດບັນທຸກ. ງານອະດິເລກຂອງນ້ອງແມ່ນມັກເຂົ້າຍິມ, ອອກກຳລັງກາຍ, ຮັກສາສຸຂະພາບ. ແຮງບັນດານໃຈຂອງນ້ອງແມ່ນໄດ້ໄປເປັນສະຕາຟເບື້ອງຫຼັງໃນປີ 2024 ຂອງມິສແກຣນລາວ ແລະ ມິສເຕີຢູນິເວີສລາວ ທີ່ເອື້ອຍປີໃໝ່ກັບອ້າຍເຄວິນເພິ່ນໄດ້ມົງ. ແລະ ເປົ້າໝາຍຂອງນ້ອງແມ່ນຢາກເປັນສ່ວນໜຶ່ງໃນຄອບຄົວຂອງມິສເຕີຢູນິເວີສລາວປີ 2026 ແລະ ທາງກອງປະກວດເພິ່ນກໍໄດ້ໃຫ້ໂອກາດນ້ອງໄດ້ມາປະກວດ ມາສະໝັກໃນມື້ນີ້. ນ້ອງກໍໄດ້ຝຶກຝົນເຕັມທີ່ ແລະ ຫຼໍ່ຫຼອມຕົວເອງ ບໍ່ວ່າຈະເປັນການແນວຄິດ, ຖ່າຍຮູບ, ຍ່າງ ແລະ ເວທີນີ້ກໍເປັນເວທີໃຫຍ່ໃນປະເທດລາວ ທີ່ວ່ານ້ອງໄດ້ອອກມາສະແດງອອກມາ ແລະ ນ້ອງກໍຢາກໃຫ້ຄະນະກຳມະການທຸກໆຄົນເນາະ ເອັນດູ ແລະ ຮັກແພງນ້ອງຄົນນີ້. ຖ້າມີຫຍັງສາມາດບອກສອນໄດ້ ກໍສາມາດບອກສອນໄດ້. ຂໍຂອບໃຈ. ແຣັບເປີກັນເລີຍເນາະ. ມີການອ້ອນຄະນະກຳມະການກ່ອນເນາະ. ແມ່ນ ນ້ອງມີເວລາ 2 ນາທີກັບຄະນະກຳມະການ. ພ້ອມເນາະ? ໂດຍ. ເລີ່ມ. ເອື້ອຍອິນ. ຫວ່າງກີ້ນີ້ຟັງແລ້ວເນາະວ່າ ເຈົ້າຮຽນຊັບພະຍາກອນນ້ຳສຳຄັນ ແລະ ຊັບພະຍາກອນຜູ້ທີ່ມີຄວາມຮູ້ນີ້ບໍ່ຫຼາຍ. ເປັນຫຍັງຄືບໍ່ເລືອກເຮັດວຽກກ່ຽວກັບຊັບພະຍາກອນນ້ຳ? ຂໍເຫດຜົນ. ຂໍເຫດຜົນຫຼັກໆຂອງນ້ອງເນາະ ເພາະວ່ານ້ອງຮຽນອັນຄະນະຊັບພະຍາກອນນ້ຳ ນ້ອງເປັນຄົນທີ່ແບບວ່າບໍ່ມັກໄກອອກຈາກບ້ານຈາກເຮືອນຫັ້ນນະ. ເພາະທາງອາຈານເພິ່ນກໍແນະນຳມາຢູ່ແລ້ວວ່າ ຖ້າເຈົ້າໄດ້ໄປວຽກ ມັນຈະໄດ້ໄປໄກບ້ານ. ນ້ອງກໍເລີຍວ່າຂໍຖອຍອອກມາດີກວ່າ. ຄະນະກຳມະການທ່ານອື່ນ. ອ້າຍແດງ. ການຂັບລົດຈົກ ລົດໄຖ ມັນບໍ່ມີຄວາມໜ້າສົນໃຈຫຼາຍກວ່າການປະກວດບໍ່ ຈຶ່ງເລືອກມາປະກວດ? ອໍ ການຂັບລົດຈົກລົດໄຖເນາະ ມັນເປັນພື້ນຖານ ເພາະວ່າຄອບຄົວເຮົາໄດ້ເຮັດກ່ຽວກັບລົດບັນທຸກມາເນາະ ເຮົາກໍຕ້ອງໄດ້ຮຽນຮູ້ສະກິວເລັກໆນ້ອຍໆ. ບາງເທື່ອຄົນງານເຮົາບໍ່ອາດຈະມີບັນຫາ ເຮົາກໍສາມາດດູແລ ແລະ ຊັບພອດໄດ້. ແຕ່ວ່າປັດຈຸບັນນີ້ຍັງເຮັດຢູ່ແມ່ນບໍ່? ໂດຍ ຍັງເຮັດຢູ່ ແລະກະບາງຄັ້ງກະໄດ້ລົງມື ບາງຄັ້ງກະບໍ່ໄດ້ລົງມື. ອໍ ບໍ່ໄດ້ຂັບມາເນາະ. ໂອເຄ ອ້າຍຍົມ. ການທີ່ເຮົາເຄີຍຢູ່ເບື້ອງຫຼັງ ແລ້ວເຮົາມາເປັນຜູ້ປະກວດ ມັນແຕກຕ່າງກັນຈັ່ງໃດ? ຄວາມຮູ້ສຶກທີ່ມາຢູ່ເປັນຜູ້ເຂົ້າປະກວດ. ໂດຍ ການທີ່ວ່າຢູ່ເບື້ອງຫຼັງ ມັນກະເປັນຄວາມຮູ້ສຶກອີກແບບໜຶ່ງ ໄດ້ຮູ້ສຶກແບບວ່າໄດ້ຮຽນຮູ້ອັນໃໝ່ໆ ແຕ່ວ່າໄດ້ມາຢູ່ເບື້ອງໜ້າ ມັນກະຮູ້ສຶກຕື່ນເຕັ້ນຫຼາຍ ແບບວ່າເຮົາອອກຈາກແບບເບື້ອງຫຼັງ ແລ້ວມາສູ່ເບື້ອງໜ້າ ເຮັດໃຫ້ເຮົາແບບກ້າວອອກຈາກຄອມຟອດໂຊນຂອງເຮົາ. ຄະນະກຳມະການທ່ານອື່ນ ມີໃຜສອບຖາມນ້ອງອີກ? ປ້າເປົ້າ. ຄິດວ່າສິ່ງໃດທີ່ຈະເຮັດໃຫ້ກຳມະການເລືອກນ້ອງຜ່ານເຂົ້າຮອບ? ເຫຼືອ 4 ວິ. ນ້ອງຄິດວ່ານ້ອງໜ້າຈະມີຄວາມສົນໃຈ ແບບນ້ອງເປັນຄົນທີ່ແບບວ່ານ້ຳບໍ່ເຕັມແກ້ວ ຖ້າເປັນນ້ຳເຕັມແກ້ວກະສາມາດແຕ້ມຂີດຂຽນໄດ້ ບອກສອນໄດ້. ໂອເຄ ໝົດເວລາພໍດີ. ໂດຍ ມາຕໍ່ກັນກັບຄີເວີດເນາະ. ຄີເວີດທີ່ນ້ອງໄດ້ຮັບແມ່ນຄວາມຄິດສ້າງສັນ creativity. ມີເວລາ 30 ວິນາທີ ຈັບເວລາ. ໂດຍ ຄວາມຄິດສ້າງສັນ ກ່ອນອື່ນເບິດເນາະ ເຮົາຕ້ອງມີເປົ້າໝາຍ ແລະກະຈຸດປະສົງທີ່ຈະນຳສະເໜີຄວາມຄິດສ້າງສັນຂອງເຮົາ ບໍ່ວ່າຈະເປັນຮູບແບບໃດກໍຕາມ ບໍ່ວ່າຈະເປັນທາງດ້ານສິລະປະ, ດົນຕີ ຫຼື ການອອກແບບ ຫຼືວ່າຄອນເທັນຄຣີເອທີບຕ່າງໆ ເຮັດໃຫ້ຄວາມຄິດສ້າງສັນຂອງເຮົານະ ອອກມາໄດ້ດີທີ່ສຸດ ແລະກະນຳສະເໜີວ່າຄວາມຄິດຂອງເຮົານີ້ສຸດຍອດ ແລະ ຍອດຢ້ຽມ. ຂໍຂອບໃຈ. ຂອບ ອບໃຈ. MRUL 16. MRUL 16. 16 ລັກກີ້ ລັກກີ້ ໄຊຍະລິນຄຳ ຕົວແທນນຳສະເໜີແຂວງຫົວພັນ. ເຫຼືອຫົກບ່ອນ. ຄົນທີ 21.